ງານເຮົາກໍພາກັນມາງົມຫອຍຊາຍຢູ່ທີ່ບ້ານຫົວລອນໄຊທຸກຄົນ. ນີ້ກຳລັງມາຮອດສະຖານທີ່ເນາະ ຕຽມພາກັນລົງງົມຫອຍ. ມື້ນີ້ຄົນຫຼາຍຄັກພີ່ນ້ອງເອີຍ ພຸ້ນ ແຕ່ລະບ່ອນພຸ້ນ ຢູ່ຝັ່ງພຸ້ນທາງໃຕ້ພຸ້ນກໍເຕັມເບິດທຸກຄົນ ມັນໝານກັນເບິດທຸກຄົນພີ່ນ້ອງເອີຍ. ບັນຍາກາດ. ສະບາຍດີທຸກຄົນ ມື້ນີ້ສາວນ້ອຍກໍມາຫາຫອຍຊາຍຄືເກົ່າພີ່ນ້ອງເອີຍ ມາຫາຂອງກິນຂອງແນວຢູ່ແນວກິນເນາະພີ່ນ້ອງ ຂອງກິນຂອງຢາກຕາມລະດູການນີ້. ຄົນຫຼາຍຄັກພີ່ນ້ອງ ພຸ້ນ ເພິ່ນພາກັນງົມຫອຍຢູ່ທາງຫຼັງພຸ້ນ. ນີ້ຫາດດອນໄຊເດີທຸກຄົນ ນີ້ຕົງຂ້າມກໍແມ່ນບ້ານປາກ້ວຍ ຕົງຂ້າມກໍແມ່ນບ້ານທ່າມ່ວງ ຫຼື ບ້ານອຸທຸບເນາະທຸກຄົນເນາະ. ມື້ນີ້ຄົນມາງົມຫອຍຫຼາຍຂະໜາດພີ່ນ້ອງ ຄຶ້ມຟ້າຄຶ້ມຝົນຂະໜາດພີ່ນ້ອງ. ບັນຍາກາດດີຫຼາຍມື້ນີ້ ອາກາດດີ ທ້ອງຟ້າຄຶ້ມເປັນຄຶ້ມເດີທຸກຄົນ. ຂໍໃຫ້ມັນໝານທຸກຄົນເດີພີ່ນ້ອງເອີຍ. ກຳລັງມາຫາເດັກລົງ ພາກັນລົງຫຼິ້ນນ້ຳເຕັມເບິດແລ້ວພີ່ນ້ອງເອີຍ. ສາວນ້ອຍກໍຂໍຖ່າຍຄລິບເອົາພາບບັນຍາກາດແມ່ນ້ຳໂຂງ ຫຼືວ່າຫາດມາຝາກພີ່ໆເພື່ອນໆທຸກຄົນເນາະ. ນີ້ບັນຍາກາດບ້ານເຮົາພີ່ນ້ອງ ຊ່ວງນີ້ຫາແນວຢູ່ແນວກິນຕາມລະດູການພີ່ນ້ອງ ມັນໝານກັນເບິດທຸກຄົນເດີພີ່ນ້ອງເອີຍ. ມື້ນີ້ອາກາດດີແຮງຫຼາຍມື້ນີ້ ພຸ້ນ ຄີເຕີເຮົາທາງພຸ້ນ ນັ່ງຖ່າຍຄລິບຖ່າຍຫຍັງພີ່ນ້ອງ. ພຸ້ນ ບັນຍາກາດ ຕຽມຢູ່ໃນນ້ຳແຫຼະຕອນນີ້ ແຕ່ວ່າຍັງບໍ່ທັນໄດ້ງົມຫອຍ ຖ່າຍຄລິບກ່ອນພີ່ນ້ອງ. ໂອ້ ບັນຍາກາດ ໂອ້ ພາກັນໝານໆເບິດແລ້ວພີ່ນ້ອງ. ພຸ້ນ ດຽວສາວນ້ອຍຊິຖ່າຍດ້ານຫຼັງໃຫ້ເບິ່ງເດີທຸກຄົນ. ມາງົມຫອຍຊາຍນຳກັນເດີພີ່ນ້ອງເອີຍ. ນີ້ຫາດດອນໄຊພີ່ນ້ອງ ນີ້ ນີ້ຫາດດອນໄຊ ຫາດດອນໄຊນີ້. ມື້ນີ້ທີມງານເຮົາກະໄດ້ພາກັນຫາເລາະຫາຢູ່ແນວກິນຄືເກົ່າຕາມລະດູການເນາະທຸກຄົນ. ນີ້ຂອງກິນຂອງຢາກ ງົມຫອຍພີ່ນ້ອງ. ນີ້ບ້ານຫົວລອນໄຊ ບັນຍາກາດທ້ອງຟ້າຄຶ້ມຟ້າຄຶ້ມຝົນພີ່ນ້ອງ. ພຸ້ນ ອອກໄປງົມທາງນອກພຸ້ນຕິເຈມ. ຄຶ້ມຟ້າຄຶ້ມຝົນມາແລ້ວພີ່ນ້ອງເອີຍ. ງົມ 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 ພວກເຈົ້າຫັ້ນ ພາກັນງົມ ພາກັນງົມ ທາງນີ້ຊິຖ່າຍຄລິບ. ຖ່າຍຄລິບ ຖ່າຍຄລິບ. ຕັ້ງກ້ອງ ຕັ້ງກ້ອງ ເຈົ້າເດີ ອັນນັ້ນ ຖ່າຍເອົາຄລິບ ຖ່າຍເອົາຄລິບ. ໂອ້ ໝານໆ ຜູ້ທາງຜູ້ເພິ່ນໝານກັນເບິດແລ້ວພຸ້ນ. ໂອ້ ໝານໆ ພີ່ນ້ອງ ທ້ອງຟ້າຄຶ້ມຟ້າຄຶ້ມຝົນຊິມາແລ້ວພີ່ນ້ອງເອີຍ ພຸ້ນ.